ສຳລັບອ້າຍເອງເນາະ ອ້າຍຄິດວ່າມັນເປັນເຄື່ອງມືອັນໜຶ່ງທີ່ເປັນປະໂຫຍດໃນແງ່ທີ່ວ່າ ບາງວຽກເຮົາເຮັດໃຫ້ເຮົາເຂົ້າໃຈໄດ້ກວ້າງຂຶ້ນ. ເພາະແນ່ນອນມະນຸດເຮົາເກີດມາແບບມີຊີວິດ ເວລາຊີວິດທີ່ຈຳກັດ ເຮົາບໍ່ສາມາດໄປຮຽນທຸກຢ່າງທີ່ໂລກນີ້ມີຄວາມຮູ້ຢູ່ຫັ້ນນະ ໃນເວລາເທົ່ານັ້ນໄດ້. ບາງຄົນອາດຮຽນປະລິນຍາເອກ ແຕ່ກໍໄດ້ແບບສາຂາໄຟຟ້າຢ່າງດຽວ ສາຂາແພດຢ່າງດຽວ ສາຂາໃດສາຂາໜຶ່ງກໍແບບໝົດເວລາເກືອບເຄິ່ງຊີວິດແລ້ວ. ໂດຍ ແຕ່ AI ເປັນການຫຍໍ້ຄວາມຮູ້ໃຫ້ເຮົາເຂົ້າເຖິງ ຫຼື ຮຽນຮູ້ກັບມັນໄດ້ໄວທີ່ສຸດໃນຕອນນີ້ທີ່ເຮົາມີຢູ່. ສະນັ້ນ ໃນຖານະທີ່ເປັນມະນຸດ ເຮົາເອງກໍຢາກໃຊ້ເຄື່ອງມືໂຕນີ້ໃນການຕໍ່ຍອດຄວາມຄິດຂອງເຮົາ ໄອເດຍຂອງເຮົາ ໃຫ້ມັນອອກມາເປັນຜົນງານຈິງອອກມາໄດ້ເນາະ. ເຮົາກໍຢາກປະກອບສ່ວນໂຕນັ້ນ ພຽງໂຕນີ້ມັນມາຊ່ວຍເຮົາໄດ້ແນວໃດ? ຄັນເຮົາໄປໃຊ້ໃນມຸມທີ່ແບບວ່າ ໂອເຄ ມັນເຈນອອກມາ ຂ້ອຍເອົາໄປໃຊ້ເລີຍ ໂດຍທີ່ເຮົາກໍບໍ່ໄດ້ແບບເຈນມາ ໃຫ້ກັບໄປກັອບພຣອມມາດ້ວຍຊ້ຳຊີ້. ໂດຍ ນັ້ນຄືຜົນງານຂອງເຮົາບໍ? ບາງຄົນອາດຈະແອບອ້າງ ຊຶ່ງມັນມີຢູ່ໃນໂລກອິນເຕີເນັດ ກໍຄືແອບອ້າງວ່າ ຂ້ອຍເປັນສິລະປິນຜູ້ເຮັດຮູບນີ້ ຮູບນີ້ ຮູບນີ້. ນັ້ນຄືເຈົ້າກຳລັງຕົວະຕົວເອງຢູ່ດີ ກໍກັບໄປຫາ intention ນັ້ນນະ ວ່າເຮົາກຳລັງໃຊ້ຜົນງານຕົວນັ້ນໃນນາມຂອງໃຜ? ເຮົາປະກອບສ່ວນຫຍັງກັບຜົນງານຕົວນັ້ນ? ຄັນສົມມຸດເຈົ້າຕົວະທຸກຄົນໃນໂລກໄດ້ ແຕ່ເຈົ້າກໍຕົວະຕົວເອງບໍ່ໄດ້ວ່າເຈົ້າເປັນຄົນພຽງແຕ່ວ່າກັອບຂອງຄົນອື່ນມາ generate ຊື່ໆ. ພຣອມ ເຈົ້າກໍຍັງບໍ່ໄດ້ຄິດເອງດ້ວຍຊ້ຳວ່າພຣອມຕົວນັ້ນຫັ້ນນະ ເຈົ້າຢາກສ້າງຮູບຫຍັງກັນແທ້? ມັນ random ມັນເປັນພຽງ ເຈົ້າພຽງແຕ່ກົດຄລິກ ຫຍັງພວກນີ້ ຫຼືວ່າຮ້າຍແຮງກວ່ານັ້ນ ມັນຮອດລະບົບ automation ທີ່ແບບເຈົ້າບໍ່ຕ້ອງກົດຄລິກອີ່ຫຍັງ ຈະຕັ້ງໄວ້ copy ມັນກໍຈະ run automation ຂອງມັນເອງທຸກໆມື້ ຫຼືວ່າທຸກໆ 5 ນາທີ ມີຮູບໃໝ່ຂຶ້ນມາ ມີຂໍ້ຄວາມໃໝ່ຂຶ້ນມາ ກໍໄດ້. ແຕ່ intention ເຈົ້າແມ່ນຫຍັງລະ? ນັ້ນຄືກັບໄປຖາມ ນັ້ນຄື